ເອົາ ນີ້ເດີ ນ້ຳນີ້ໄຫຼມາຈາກເທິງເຂື່ອນນ້ຳມັງ ພູເຂົາຄວາຍ ເຢັນດີ. ບໍ່ເຫັນປາຈັກໂຕເນາະ. ເຢັນ ເຢັນ ເຢັ ເດີພີ່ນ້ອງ ຕາດຟານ ຕາດຊາຍຂາວ ຕາດຟານ ຕາດຊາຍຂາວເດີພີ່ນ້ອງ ນ້ຳເຢັນໆ ຜູ້ໃດໄດ້ກາຍໄປກາຍມາທາງນີ້ ເຊີນແວ່ເດີ ມີທີ່ໜຶ່ງທີ່ດຽວ ຢູ່ແຖວນາຄັນພູ ບໍ່ ເຈົ້າຂອງຮ້ານ ໂອ້ ເຈົ້າຂອງຮ້ານ ທີ່ໜຶ່ງທີ່ດຽວ ນ້ຳກໍເຢັນ ອາຫານກໍແຊບເດີພີ່ນ້ອງເດີ. ວິດີໂອອັນນີ້ນະ ຖ່າຍນະ ຂອງເຈົ້າແມ່ນບໍ່? ເພື່ອນເຈົ້າແມ່ນບໍ່ນີ້? ແມ່ນແລ້ວ ແມ່ນໆ ວ່າຢ່າລຸກຂຶ້ນເດີຜູ້ນັ້ນນະ. ບໍ່ໄດ້ ຜູ້ນັ້ນລຸກຂຶ້ນບໍ່ໄດ້. ໂອ້ຍ ບໍ່ໄດ້ ບໍ່ໄດ້ ມັນຊິໜີມາ ບໍ່ໄດ້ເລື່ອງແລ້ວ. ໝູ່ນຸ່ງສົ້ງເພິ່ນນັ້ນໃສ່ຊຸດວັນເກີດຂຶ້ນມາ. ໂອ້ຍ ໄອ້ປຸ້ຍ ເຢັນ ຄົນຍີ່ປຸ່ນເດີ ນີ້ຄົນຍີ່ປຸ່ນເດີ. ໂອ້ ບັກຄັກໆເວີຍ ຍີ່ປຸ່ນຕັດໃສ່ເຄື່ອງແບບນີ້. ໂອ້ ເຢັນຫຼາຍ ເຢັນຫຼາຍ. ເອົາມາອາບນ້ຳຢູ່ເນາະ ເຢັນ ເຢັນ. ອັນນີ້ບໍ່ແມ່ນຊິກແພັກເດີ ແພັກດຽວ ແພັກດຽວ ປັດຈຸບັນເລີ່ມແພັກດຽວເລີຍ. ພາມາ ຫົວໜ້າແກ້ງພາມາ. ໂອ້ ຄັກໆໆ ຕາດຊາຍຂາວຄັ້ງແລກເລີຍທີ່ຈະມາ. ເຢັນຄັກ ໄປຍ່ຽວໃສ່ກັນເດີ. ຄົນຢູ່ບໍ່ຍ່ຽວເນາະ ອາຍຸເດີ ມັນເປັນອຸ່ນໆ ເອົາໄປທອດ. ເບິ່ງນ້ອງຊາຍມືກ້ອງແທ້ເດ້ ການຖ່າຍ ເປັນໃດແລ້ວນະ. ຂອບໃຈ ຂອບໃຈ. ໄດ້ແລ້ວວະ ນ້ອຍ ປາຊິວນ້ອຍໆ ໃສ່ໝົກເບິ່ງເດ້ເນາະ. ເອົາເບຍມາໃຫ້ຕິ. ໂອ້ ເບຍກໍຢູ່ຝັ່ງເຂດໜຶ່ງລະ. ນີ້ ມາພໍ້ນ້ອງຊາຍມາຈາກນະຄອນຫຼວງຄືກັນເດີ. ນ້ອງຊາຍຊື່ຫຍັງເກາະ? ຊື່ທອງ. ຊື່ທອງ. ນ້ອງສາວເດ? ຊື່ແຂວນ. ຮະ? ແຂວນ ແຂວນ ແຂນນີ້ຫວາ? ແຂນຊ້າຍແຂນຂວານີ້ຫວາ? ໄປຄືແຂນ. ມາພໍ້ນ້ອງຊາຍນ້ອງສາວທີ່ມາປິກນິກນຳກັນສອງຄົນ ເຂົາເຈົ້າກໍມີຄວາມສຸກດີ ພ້ອມເບຍເຢັນໆ ໄຮເນເກັນ. ອາຍຜູ້ສາວເລີຍ ຍັງເດັກຍັງນ້ອຍເນາະ. ທີ່ຫາ ບອກເພງມ່ວນໆ ວໍລະເດດ ພຸ້ນ. ຕອນນີ້ເຮົາກໍຢືນຢູ່ພະລານຫີນ ກໍສູງເຕີບເດ້ພີ່ນ້ອງ. ທີ່ວ່າເຮົາຫຼຽວລົງໄປຫັ້ນກໍແມ່ນພູເຂົາຄວາຍ ພູເຂົາຄວາຍ ຫຼືພູຫຍັງ ທາງໄປປາກຊັນເພິ່ນວ່າຫັ້ນນະ. ຍາມ ມັນກໍເສັ້ນດຽວນີ້ແຫຼະ ພູຫັ້ນກໍໄດ້ ຂຽວອຸ້ມທຸ່ມຢູ່. ຍັງມີຕາດຂຶ້ນໄປອີກພີ່ນ້ອງ ແຕ່ລົດໃຫຍ່ນີ້ກໍຢາກຍາກແດ່ໜ້ອຍໜຶ່ງ. ຖ້າບຸກຫັ້ນກໍແມ່ນໄປໄດ້ ຖ້າລົດຈັກບໍ່ວິບາກນີ້ຈະຂຶ້ນງ່າຍ ຂຶ້ນໄດ້ດີ. ຫວັງວ່າໂອກາດໜ້າເຮົາຊິເອົາລົດຈັກຫັ້ນນະ ໃສ່ກົ້ນລົດມາ ແລ້ວກໍຂີ່ຂຶ້ນໄປເທິງພຸ້ນລະ ສຳຜັດບັນຍາກາດສູງໆ ພູສູງໆ ກັບໝອກກັບເມກ ນີ້ລະ ຊີວິດຄົນເຮົາ ຊີວິດບັ້ນປາຍບໍ່ມີຫຍັງ ມີແຕ່ເລາະຫຼິ້ນເລາະກິນເລາະທ່ຽວໄປ ບ່ອນໃດທີ່ສະໜຸກສຸກສຳບາຍກະໄປ ເລາະໄປ. ເລື່ອງຄວາມສຸກຂອງແຕ່ລະຄົນນີ້ ມັນ ຄົນອື່ນສ້າງໃຫ້ເຮົາບໍ່ໄດ້ ກໍມີແຕ່ວ່າເຮົານີ້ສ້າງເອງເຮັດເອງເນາະ. ຂອງລາ ຂອງລາ. ນ້ຳນະຜູ້ເຖົ້າ. ໄປເຮັດຫຍັງ ໄປເຮັດ ໄປຢາວະ ໄປເຖົ້າ. ຄົນຫຼາຍ. ເຖົ້າແຕ່ກາຍແຕ່ແອວຍັງໜຸ່ມແມ່ນບໍ່? ເຂົາແຕ່ກີ້ ເຂົາສະໄໝທີ່ມັນບໍ່ທັນໄດ້ດັງຫັ້ນນະ. ເປັນຕາແຊບແທ້. ເຂົາຊິເຮັດເປັນເບີໜຶ່ງທ່ອງທ່ຽວຢູ່ລາວເດ້. ພວກເຈົ້າຢູ່ໃກ້ໆນີ້ຫວາ? ມາແຕ່ວຽງພຸ້ນນະ. ມາແຕ່ວຽງພຸ້ນ. ເຂົາເຈົ້າກໍມາຄັ້ງແລກຄືກັນ. ຄັ້ງແລກຄືກັນຫວານີ້? ມາຄັ້ງແລກຄືກັນ. ອັນນັ້ນຖ້ຳອັນນັ້ນນະ ຖ້ຳຈັນ. ອັນນີ້ກໍມາແຕ່ວຽງໄດ້ນີ້ແຫຼະ. ເລື່ອງຄວາມສຸກນີ້ບໍ່ມີໃຜເຮັດໃຫ້ເຮົາເດ້ ເຮົາສ້າງເອງເຮັດເອງ. ໄດ້ ໄດ້. ຈະຄ່ອຍມ່ວນ. ຄົນຫຼໍ່ເດ້ເນາະ ອອກຢູທູບໄດ້ແລ້ວເນາະ. ນ້ຳເຢັນດີທາງເທິງນີ້ນະ. ທາງລຸ່ມມັນກໍຢາກອຸ່ນແດ່. ມັນຕາກແດດ ຕາກແດດ. ອັນນີ້ມີຕົ້ນໄມ້. ແຕ່ກີ້ບ່ອນໄປໆ ທາງເຂົ້າບໍ່ມີຫຍັງເລີຍ. ບໍ່ ເມົາບໍ່ໄດ້ ມາຜູ້ດຽວເນາະ. ນ້ານ້ອງຊິພາໄປນະ. ເນາະ. ໄປແຕ່ກີ້ພຸ້ນນະ. ຈັ່ງໄດ້ຖິ້ມແຂ້ວ. ເຮົາກໍບໍ່ຄິດວ່າມັນຈະເລີນມາຂະໜາດນີ້. ໄວ ມັນຈະເລີນໄວ. ເພາະວ່າ ງາມຄືດອກໄມ້ ຍາມຍິ້ມໃຈສັ່ນໄຫວ Sunshine girl, you make my world so bright. ຮະ? ໃສ່ຫຍັງຫັ້ນ? ໄປໃສລະ? ເຈົ້າມາບ້ານນອກຖືກຕໍ່ຕອດ. ເອົາເລີຍ ໄປຍິງກະຕ່າຍວ່າຈັ່ງໃດ? ເລີຍຢືມມືແດ່. ເຈົ້າໄປໃສເມື່ອກີ້ ໄປຍິງກະຕ່າຍບໍ່? ນີ້ເດີ ບັນຍາກາດເດ້. ບ້ານຫຍັງ ບ້ານຫຍັງ? ອັນນີ້ບ້ານຫາດຊາຍຂາວແມ່ນບໍ່? ບ້ານຫຍັງເກາະ? ຫາດຊາຍຂາວ ນາຄັນທຸງ. ໂອ້ ນາຄັນທຸງ ຫາດຊາຍຂາວເດີ. ນ້ຳເຢັນໆ ອອກມາຈາກເຂື່ອນນ້ຳມັງ. ອໍ ເຫັນບໍ່? ນີ້ລະ ນ້ຳເຢັນໆ ພ້ອມເຢັນໆ. ນັ້ນ ເອົາ ແຊ່ເລີຍ. ເອົາເດີ ບັນຍາກາດທຸກຄົນນີ້ນັ່ງຢູ່ນີ້ເນາະ. ນີ້ເດ້. ເດ້ ອໍ ຕອນເອົາເບຍເຢັນໆ ຂຶ້ນມາຈາກນ້ຳເນາະ. ແຊ່ເບຍຢູ່. ອ້າຍເອົາຂຶ້ນເຮືອນລະ ອ້າຍເອົາຂຶ້ນເຮືອນລະ. ເດ້ໆ ເບິ່ງເດ້ ເບຍມ່ວນຂ້ອຍແຊ່ຢູ່ນັ້ນເດ້. ນີ້ ໂຟກັສໄປຫາເບຍ. ນີ້ເດ້ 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 ເບຍເຢັນໆ ເນາະ. ຫັ້ນ ບັນຍາກາດດີໆ ກັບເບຍເຢັນໆ ເນາະ. ແຊ່ນ້ຳກ່ອນເດີ ແຊ່ນ້ຳທຳມະຊາດ ແຊ່ນ້ຳ ແຊ່ນ້ຳເຢັນໆ. ເຫັນບໍ່? ນາຍອອດນີ້ສະບາຍເລີຍເນາະ ນາຍອອດເນາະ. ໂອ້ ຟູ ໂລກນີ້ບໍ່ມີຜູ້ໃດລະເນາະ ຄັນວ່າໄດ້ອີກສາມຄົນນີ້ບໍ່ມີໃຜລະ ບໍ່ມີໃຜລະ. ເດີ ໃນອັນນ່າ ບ້ານນາຄັນທຸງເນາະ. ຕາດຫາດຊາຍຂາວ. ຕອນນີ້ເຮົາຢູ່ບ້ານນາຄັນທຸງເນາະ. ຕາດຫາດຊາຍຂາວ ນ້ຳນີ້ໄຫຼມາແຕ່ເຂື່ອນນ້ຳມັງພຸ້ນເດີ. ພູເຂົາຄວາຍ. ບັນຍາກາດດີໆ ທຸກຄົນເນາະ ແບບມີຄວາມສຸກ. ມີແຕ່ຄົນຮາວາຍນີ້ ຄົນຮາວາຍເນາະ. ນາຍອອດມາແຕ່ຮາວາຍ ນາຍຕຸ້ຍມາແຕ່ຮາວາຍ. ນີ້ກະນາຍປຸ້ຍເນາະ ມາແຕ່ຮາວາຍນີ້ນະ. ຈາກນ້ຳຕົກມາເປັນພູ. ໄປຖ່າຍທີ່ກິລາຢູ່ ສ່ວນລາວ ຄຳມານນ້ອງໄປຢູ່ກັບມັນກັບອັນໝູປ້ານ້ອຍນະ ໄປນອນຢູ່ນັ້ນ ມັນກໍມີເຮືອນນະ ກໍເຊົ່າໝົດເດ້. ດຽວເວົ້າ ເປັນແບບ ສຽງໃນຟິມ ເວົ້າສຽງໃນຟິມດູ. ໂອ້ຍ ເວົ້າສຽງໃນຟິມກ່ອນ. ບໍ່ແມ່ນໃນຟິມເດ້ ສຽງແຕ່ເຈົ້າແມ່ຫຼາຍນະ. ສຽງອໍຣິຈິນໍ. ສຽງແຕ່ເຈົ້າແມ່ຫຼາຍນະ ບໍ່ແມ່ນສຽງອັນຟິມໄດ໋ນີ້. ອັນນີ້ສຽງອັນນັ້ນຄົນຕ່າງປະເທດເດີ ມາຈາກຮາວາຍ ແມ່ນລະ ສຽງຟິມ ອັນນີ້ສຽງແຕ່ເຈົ້າແມ່ຫຼາຍ. ສຽງ ເອົາສຽງແທ້ໆເລີຍ ສຽງໃນຟິມດູ ຈັກບາດສອງບາດ. ນີ້ເດ້ ມາໄທລຳນະ ມາ ສຽງແຕ່ເຈົ້າແມ່ຫຼາຍວ່າ. ອາຫານໄທລຳນີ້ແມ່ນຫຍັງ ທີ່ວ່າ ຈຸບຜັກ. ຈຸບຜັກຫວາ? ຜັກຫຍ້າຫຸດ. ຜັກຫຍ້າຫຸດຫວາ? ແປວ່າອາຫານເດີມ. ອາຫານເດີມ. ແລ້ວກໍປາປີ້ງທົບ ປາທີ່ວ່າເພິ່ນຍັດ ແລ້ວກໍເພິ່ນ ແນວໃດ? ເພິ່ນທົບນະ ທົບເຄິ່ງ ແຜ່ທາງຫຼັງ ກັບປາທົບນີ້ລະ. ປາທົບ ບໍ່ແມ່ນປາຍ່າງຫວາ? ບໍ່ ປາປີ້ງແບບທີ່ວ່າເພິ່ນໃສ່ ມັນມີຜັກຊີ ມີຫອມບົ່ວ ມີຫຼາຍໆ ຫອມລະ ຫອມຂະໜາດ. ຍັດໃສ່ໃນທ້ອງປາ. ແຜ່ຫຼັງ. ວ່າຜ່າທາງຫຼັງນີ້. ແຜ່ຫຼັງຄືເຮົາຊິເຮັດເປັນປາຍ່າງແມ່ນບໍ່? ແຜ່ຫຼັງ ລະບັດນີ້ເຮົາເອົາເຄື່ອງມັນມາໃສ່ ລະເຮົາບໍ່ແມ່ນທົບປາທີ່ວ່າເຮົາແຜ່ໄດ໋ ທົບເຄິ່ງເລີຍບັດນີ້. ເອົາຫາງ ທົບເຄິ່ງ ຫົວທົບມາຫາ ລະປີ້ງ. ປີ້ງ. ໂອ້ ສະໝຸນໄພວ່າຊັ້ນຊະ. ສະໝຸນໄພ ໂອ້ ແຊບ. ປາຍ່າງສະໝຸນໄພໄທດຳເນາະ ເປັນອາຫານທີ່ວ່າເດີມໆຂອງໄທດຳເນາະ. ໄທດຳນີ້ບໍ່ມີຈືນ ບໍ່ມີຂົ້ວ ມີແຕ່ໜຶ້ງກັບປີ້ງ. ບໍ່ກິນນ້ຳມັນໝູ ແຕ່ວ່າໝູນີ້ຕ້ອງກິນໄດ້ເນາະ. ໝູ ແຕ່ວ່າບໍ່ທອດ ບໍ່ມັກທອດ. ມັກໝູສາມຊັ້ນ ເພິ່ນເອົາມາຕົ້ມ ຕົ້ມແລ້ວປີ້ງ ຕົ້ມແລ້ວມາຊອຍບາງໆ. ຕົ້ມແລ້ວມາປີ້ງອີກ. ບໍ່ ມີແຕ່ປີ້ງກັບຕົ້ມ. ໂອ້ ປີ້ງກັບຕົ້ມເນາະ. ຕົ້ມແລ້ວມາຊອຍບາງໆ ໝູສາມຊັ້ນນະ ຊອຍບາງໆ ມັນຊິມີອັນນ່າ ເຂົາເຈົ້າເອີ້ນໃບສົ້ມລົມເນາະ. ສົ້ມລົມ ຮູ້ບໍ່ ສົ້ມລົມ? ບໍ່ ບໍ່ຮູ້. ມັນຊິເປັນເຄືອ ຄືເຄືອມາຢານາງແຫຼະ ແຕ່ມັນສົ້ມ ຫອມຕົວນັ້ນນະ. ເຂົາເອົາມາຄັ້ນໃສ່ວ່າ ແລ້ວກະບໍ່ມີໝາກນາວ ເພາະວ່າຕົວນັ້ນມັນຊິສົ້ມເລີຍ ມັນຊິສົ້ມ ມັນຊິຫອມ. ໂອ້. ເອົາມາຊຸບໝູສາມຊັ້ນ. ໂອ້. ຊຸບໃສ່ໝູສາມຊັ້ນ. ສຸດຍອດເລີຍວ່າອາຫານ. ສຸດຍອດ. ອາຫານບ້ານເຮົາ. ອາຫານ. ເອົາໄວ້ດຽວຂຸດຂີ້ດິນ ຄ່ອຍໄປແລ້ວເດ້. ໂອ້ ອັນນັ້ນແມ່ນໝູອັນນັ້ນຕິ ໝູ. ໂອ້ຍ ອັນນັ້ນແມ່ນໝູຮາວາຍ. ເຂົາເອີ້ນອັນນັ້ນນະ ອາລົວ ຄາລົວ ຄາລົວ ຄາລົວພິກ ຄາລົວພິກ. ແຕ່ວ່າເລື່ອງປີ້ນໝູນີ້ ໄທດຳນີ້ສຸດຍອດເດ້. ເລື່ອງ ແຊບ ປີ້ນ ໝ່ອງອື່ນ ໄທອື່ນ ໄທໄກກັບປີ້ນໝູກໍບໍ່ແຊບເທົ່າໄທດຳເຮັດ ເພາະເຮົາເຄີຍກິນເດ້. ແຕ່ຢູ່ຮາວາຍຫັ້ນກໍໄດ້ກິນໄທດຳເຂົາເຈົ້າເຮັດ ມັນຈະມີລົດຊາດແບບຫອມ ຫົວສີໄຄບໍ ຂ່າບໍ ທຸກຢ່າງ. ພີ່ນ້ອງອ້າຍຢູ່ທາງຂ້າງອັນ ຮ້ານແມ່ນບໍລິສັດກໍ່ສ້າງອັນ ປາຊາຊັອບ ຮູ້ຈັກລະວະ? ບໍ່ຮູ້ນະ. ປາຊາຊັອບ ເຮັດອັນໂຮງໝໍເຂດສຳລາດບໍ ມີຫຍັງເດ້. ເຮັດມີຫຼາຍ ມີວຽກຫຼາຍ ວຽກຫຼາຍໂພດ. ໂອ້ ວຽກກໍ່ສ້າງດຽວນີ້ຫຼາຍ. ຫຼາຍ. ອໍ ນ້ອງຊາຍນີ້ມີບໍລິສັດກໍ່ສ້າງບໍ່? ພະນັກງານຫາຍາກ. ໂອ້ ດຽວນີ້ ມີພະນັກງານ ຮຽນຈົນຈົບເນາະ ຈົນໄດ້ເປັນ ມີບໍລິສັດຂອງຕົວເອງ. ແລ້ວແຂກ ບໍລິສັດນີ້ຕັ້ງຢູ່ໃສເກາະ? ຢູ່ພຸ້ນແຫຼະ ແຖວໄອເຕັກພຸ້ນນະ. ແຖວໄອເຕັກຫັ້ນຫວາ? ນຳເຮືອນນຳຊານນີ້ເຮັດເບິດ ຖະໜົນຫົນທາງນີ້ເຮັດເບິດແລ້ວແມ່ນບໍ່? ຖະໜົນບໍ່ໄດ້ເຮັດແຕ່ເຮືອນ ປະເພດເຮືອນຫຼວງ. ເຮັດແຕ່ເຮືອນ. ເອົາຫ້ອງອານາ. ອໍ ແນວຄິດດີເວີຍ. ຕົບແຕ່ງພ້ອມບໍ່ ຫຼືວ່າປຸກເລີຍ? ເລີ່ມແຕ່ຮາກຖານເລີຍ ເຮົາຈະບໍ່ເຮັດຕໍ່ ຄັນເຮົາເຮັດແລ້ວແມ່ນແຕ່ເລີ່ມແຕ່ຮາກຖານ ສຳຫຼວດເອົາຈົນແລ້ວເລີຍ ຕົກແຕ່ງເລີຍ. ໂອ້ ບັດນີ້ອັນ ຄ່າແບບທີ່ວ່າເຮົາໄລ່ກັນນີ້ ເຮົາໄລ່ແບບ ອັນນີ້ແບບຕົກແຕ່ງພາຍໃນ. ໂອ້ ຕົກແຕ່ງພາຍໃນເນາະ. ແມ່ນ ຕົວນີ້ຍັງບໍ່ແລ້ວ ຍັງບໍ່ອະນາໄມ. ສ້າງຈະປະເພດເຮືອນຫຼູແບບນີ້ນະ. ໂອ້. ແມ່ນ. ໃສ່ລູກເບິ່ງດູໂຕຕົກແຕ່ງພາຍໃນຫັ້ນລູກ. ກະນີ້ກະມີແຕ່ບິວຝາເນາະ ບິວຝາກັບຕູ້ໂສ້ຫຍັງຕ່າງໆ ແຕ່ສັນຍານມັນບໍ່ຄ່ອຍດີ. ໄດ້ຖືກໆຕິລູກ. ອັນນີ້ເປັນອາພາດເມັນ ເປັນຫຍັງ. ຈົບໃໝ່ໆເນາະ 24. ເກັ່ງເລີຍນີ້. ຕິດຕໍ່ຫາໄດ້ ຄັນວ່າຈະສ້າງເຮືອນ. ຈັກປີແລ້ວລູກອັນນີ້ນະ? 24 ປີ. ໂອ້ຍ 24 ເຂົ້າ 25. ມີບໍລິສັດເປັນຂອງຕົວເອງແລ້ວເນາະ. ແມ່ນໆ ທັກຫາໄດ້ເດີ ໃຜຢາກສ້າງເດີ. ທີມງານຫຼາຍຢູ່. ນ້ອງເປັນເຈົ້າຂອງ. ເປັນເຈົ້າຂອງອັນນັ້ນ ເປັນເຈົ້າຂອງບໍລິສັດເລີຍເນາະ. ແມ່ນໆ ທັກຫາໄດ້ເດີ ສ້າງເຮືອນເດີ ຊັບພອດ. ບັດນີ້ແຄນນີ້ເປັນ ແຄນນີ້ອັນຮຽນຝ່າຍໃດ ອັນແຄນ? ຂາຍອອນລາຍທຳມະດາ. ແຂວນເດ້ເນາະ ບໍ່ແມ່ນແຂນເດ້. ແຂວນ ແຂວນ. ຂາຍອອນລາຍ. ໂອ້ ອະນາຄົດດີເດ້ນີ້ນະ. ເອົາ ໂຊກດີ ໂຊກດີ. ພົບກັນໃໝ່. ເປັນຈັ່ງໃດ ໃຊ້ບໍລິການ. ຍິນດີທີ່ຮູ້ຈັກເນາະ. ອັນນີ້ແນະນຳໃຫ້ເດີ. ຜູ້ນີ້ແຂນ ຜູ້ນີ້ທອງ ແຂນທອງ ແຂນທອງ ແຂວນທອງເນາະ. ແຂວນທອງ. ຊື່ສົມກັນ ເໝາະສົມ ເໝາະສົມ. ເປັນຕາແພງ. ມາຮອດສວນນາເອບເດີນີ້ເດີ. ເພິ່ນໄດ້ຂອງດີວ່າໄປບວງເຫຼົ້າ ຢາກຳລັງໄດ້ເນາະ. ຢາກຳລັງ ຢາຊູກຳລັງ. ມັນຈະຊ່ວຍມັນກິນເຮົາໄດ້ ເຮົາກິນມັນຈະຄ່ອຍມີກຳລັງ. ຄັນມັນກິນເຮົາ ຄັນມັນຕອດເຮົາ ມັນມີກຳລັງ. ໄດ້ໃຫ້. ອ້າວ ແມ່ນຮົ້ວສວນເພິ່ນເດີນີ້ ຮົ້ວ ບໍ່ໃຫ້ນຸ່ງເສື້ອເດ້ນີ້. ເອີຍ ບໍ່ເປັນຫຍັງ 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 ຂໍໂທດ. ນີ້ເດີ ນີ້ເດີ. ນີ້ເຈົ້າຂອງສວນເດີ. ໂອ້ ໄດ້ມາແຕ່ໃສນີ້? ເຈົ້າຂອງສວນ ເຈົ້າຂອງສວນ. ຂາດໃຜວະ? ມື້ກີ້ແຕນຕອບ ເກັບຕອບ. ໄອ້ຟຸດໄປໃສຊັ້ນນະ? ເອົາ ຟຸຍເດ້. ຟຸຍເດ້. ບໍ່ຮູ້ເດ້. ອີ່ຫຼີໄດ້ຟຸຍນີ້ ບໍ່ເຫັນອີ່ຫຼີໄດ້ ຂາດຟຸຍອີ່ຫຼີ. ມາແລ້ວ ເອົາ ເສຍຜູ້ໜຶ່ງບັດນີ້ນະ. ບໍ່ແລ້ວ. ມານຳກັນແລ້ວເສຍຜູ້ໜຶ່ງບັດນີ້. ນັ່ງໃນຫັ້ນ. ອ້າວ ເສຍຜູ້ໜຶ່ງແທ້. ເສຍຜູ້ໜຶ່ງ. ໂອ້ຍ ພວກເຈົ້ານັບ. ເບິ່ງໄຮ່ນານີ້ນະພີ່ນ້ອງ ໂອ້ ດຳເອົາກຳລັງຂຽວ. ເຮົາກໍວ່າແລ້ວນະ ເຮົາໄດ້ຂຶ້ນໄປຮັບລາວໃໝ່. ບໍ່ ຂ້ອຍກັບອອດ. ຂ້ອຍຖ່າຍມັນເຖິງເຈົ້າໄດ້ນີ້. ໂອ້ຍ ຍັງມາຖ່າຍຂ້ອຍໄດ໋. ແມ່ໄປ ແມ່ໄປໃສ່ເສື້ອ ໄປໃສ່ ມາຖ່າຍເດ້. ມັນໄປໃສ? ຕ້ອງໄປໃສ່ເສື້ອ. ບໍ່ຮູ້ແລ້ວ. ໄອ້ຄົນເຈົ້ານະ ເອົ້າ ຂາດຄົນໜຶ່ງ ຂາດຄົນໜຶ່ງ. ເອົາ ຫຼັງຈາກທີ່ອອກນ້ຳຕາດຊາຍຂາວມາແລ້ວ ເຮົາກໍມາແວ່ເບິ່ງອັນນ່າ ຮົ້ວສວນຂອງນາຍເອບ ທີ່ເພິ່ນໄດ້ມາສ້າງມາສາຢູ່ນີ້ໄດ້ 20 ກວ່າປີແລ້ວ. ມີໜອງປູໜອງປາ ໄຮ່ນາຕາກ້າ ແມ່ນເບິດເດ້ນີ້ ຮອດສວນໝາກພ້າວພຸ້ນ. ປາດໂທ້ ບັກຄັກໆ. ນີ້ກໍໜອງປາ ຕົ້ນໄຜ່ອ້ອມສວນ ຕົ້ນມ່ວງ ມີຄົບຊຸດ ຕົ້ນຫຸ່ງ ຕົ້ນອ້ອຍ. ໝາກນັດ ສາລະພັດເລີຍ ຕົ້ນໝາກເຟືອງ ໃສ່ກັບແໜມເນືອງເດ້ນີ້. ໂອ້ ແໜມເນືອງນີ້ຄັກປານຫຍັງເດ້ນີ້. ນີ້ ເຟືອງສຸກເບິດລະ. ເອົາມາ ມື້ນັ້ນມັນກໍມາເອົາເບິດ ມັນຂອງໄມ້ບັກຫຼາຍໆ ມັນເອົາບັກຫຼາຍ ທັງໝາກໄຜ່ ທັງໝາກມ່ວງ ທັງໝາກນັ້ນ. ໂອ້ ມີຖຽງນາແລ້ວກໍນອນຢູ່ນີ້ຄັກແທ້ນີ້. ບໍ່ເຮັດແລ້ວຫວາ ບໍ່ເຮັດແລ້ວຫວາ? ບໍ່. ໂອ້ ເຮັດແມ້ ຊິໄດ້ມາຢາມ ອ່າງນ້ຳນະ ຊິໄດ້ມາຢາມ ກິນເຂົ້າມາກິນເດີ ຢູ່ນີ້ສຳບາຍເດ້. ຖຽງນານ້ອຍນະ ນອນກິນ ຖຽງພໍໄດ້ກິນເຂົ້າຫັ້ນນະ. ແມ່ນ ຄັກໆໆ ຢູ່ຊົນໝູ່ອີກເດ້ນີ້ນະ. ໄປໄທມາກໍມາກິນຢູ່ນີ້. ແມ່ນແລ້ວ. ປາກໍມີ ນ້ຳກໍມີ ໂອ້ຍ ສະດວກ. ຄົບແລ້ວເດ້ ໄຟກໍມີນະ. ໄຟກໍມີ ຕົ້ນລະໝອກລະມົດ. ໂອ້ ໝາກໄມ້ນີ້ມີໝົດທຸກຢ່າງ ທຸກຢ່າງ. ສະບາຍເລີຍ ປູກສະດວກນີ້. ແມ່ນ ຊົນໝູ່ນີ້ແຫຼະ. ນີ້ທາງລົດໄຟ. ເຮົາວ່າຊິປູກຢູ່ ປູກ ບອກແລ້ວ ປູກຖຽງນາເດີ. ຊິໄດ້ວ່າຢູ່. ຊົມວິວ. ບໍ່ໄດ້ຍິນສຽງກົບສຽງຂຽດພີ່ນ້ອງ ຄືຊິແມ່ນຫວຽດນີ້ເອົາໄຟຟ້າມາຈັບມັນໝົດແລ້ວ ຕາຍໝົດລະ. ແທນທີ່ທົ່ງໄຮ່ທົ່ງນານີ້ ມັນກໍຕ້ອງມີສຽງກົບສຽງຂຽດເນາະ ຮ້ອງ ບໍ່ຮ້ອງນ້ອຍກໍຮ້ອງຫຼາຍ ອອບໆແອບໆໄປຊີ້ນີ້ນະ. ອັນນີ້ມິດຊີລີເລີຍ. ປຸກອັນນ່າຖຽງນານ້ອຍແມ່ເອບ ປຸກຖຽງນານ້ອຍໃສ່ນີ້ແມ່ ຊິໄດ້ມາຢາມເລື້ອຍໆ. ຂ້ອຍຊິເອົາເຮືອນລົງນີ້ຫຼັງໜຶ່ງ ໃຫ້ມັນຍື່ນໄປ ກາງທົ່ງນາ. ໂອ້ ຍື່ນມານີ້ເຄິ່ງໜຶ່ງ. ແລ້ວເຂົາເຈົ້າຢາກເບິ່ງເຂົ້າ ເຮັດລະບຽງອອກໄປ ກະແນມບໍ່ເຫັນຂຽວເບິດລະນີ້. ໂອ້ ເປັນຖຽງນາ ມີຄວາມຄິດດີ. ຄັກແລ້ວ. ໃຫ້ມັນຍື່ນອອກໄປໜ້ອຍໜຶ່ງ. ແລ້ວຕາລ່າງຫັ້ນນະ ປູກໂລດເຂົ້າ ເອົາປາມາປ່ອຍໃສ່. ເອົາປາມາປ່ອຍໃສ່. ຍ້ອນຍາມນາເນາະ. ບໍ່ແມ່ນຍາມນາກະຢ່າ ໃຫ້ມັນມີນ້ຳ ມີຕົ້ນເຂົ້າຢູ່ຕະຫຼອດ. ຈັ່ງຊັ້ນໄດ້ເລື່ອງ. ແລ້ວກໍປານະ ເຮົາເປັນປານະ ເຮົາເອົາມາລົງໂລດ ໃຫ້ມັນລອຍດິ່ງໆໆໆນັ້ນແຫຼະ ກິນເຂົ້າກິນນ້ຳນັ້ນ ແລ້ວເຫັນໂຕ ບໍ່ລະຕັນຄັນນາໄວ້ ໂຕປາ ແມ່ນ ແທ້ໃດ ງາມເດ້ແນວນັ້ນນະ. ປາດຸກມາປ່ອຍປານິນ. ປາດຸກປານິນ ມີນ້ຳ. ເຮົາປ່ອຍໂລດ ກົບຂຽດຫຍັງກະຢ່ານະ ປ່ອຍລົງຫັ້ນໂລດ. ປີໜຶ່ງ ປີໜຶ່ງ ຍາມມື້ແລງແກັບໆໆໆ. ຄັກແລ້ວ ໂອ້ ບັນຍາກາດນະ ຊິໄດ້ມາຢາມໄດ້ແນ່.